ມື້ນີ້ເປັນຊ່າງທຸກຄົນເນາະ ເຮົາຊິມຸງຫຼັງຄາມື້ນີ້ນະ ບໍ່ຮູ້ມັນຊິອອກເປັນແບບໃດເນາະ ກະເບິ່ງໄປນຳກັນຫັ້ນແຫຼະທຸກຄົນເນາະ ເປັນຊ່າງ. ກາບທັກທາຍສະບາຍດີ ແລະ ສະຫວັດດີເດີເບິດສູ່ຜູ້ສູ່ຄົນ ມາພໍ້ກັນຕອນເຊົ້າໆ ທຸກຄົນເລີຍເນາະ. ຕອນນີ້ກະກຳລັງຊິເຮັດເຮືອນຫ້ອງນ້ຳທຸກຄົນເລີຍເນາະ ຫຼັງຈາກເຮົາຝັງທໍ່ລຽບຮ້ອຍແລ້ວເນາະ ແລະ ບັດນີ້ເຮົາຊິເຮັດເຮືອນມຸງຫຼັງຄາເນາະ. ດົນແລ້ວ ຄິດກະສອງສາມມື້ແລ້ວເນາະ ຄິດນະວ່າຊິເຮັດຈັ່ງໃດເດ້ ໃຫ້ຫ້ອງນ້ຳເຮົາສຳເລັດລຽບຮ້ອຍນະທຸກຄົນ ແຕ່ວ່າຄິດບໍ່ອອກເນາະ. ມັນຍາກທຸກຄົນເອີຍ ເມື່ອຍເດ້ເນາະ ຊິເຮັດໄດ້ຫຼືບໍ່ນະ. ຝາກເປັນກຳລັງໃຈໃຫ້ແດ່ເດີ ຝາກກົດຕິດຕາມໃຫ້ແດ່ ດຽວເຮົາຊິພາທຸກຄົນເຮັດມຸງຫຼັງຄາຫ້ອງນ້ຳເນາະ. ບັນຍາກາດມືດຄຶ້ມເນາະ ໂອ້ຍ ຢ່າຕົກເດີ. ເຮັດເຮືອນຫ້ອງນ້ຳຢູ່ເທິງຫັ້ນແຫຼະເນາະທຸກຄົນ ແລະ ເຮົາວ່າຊິຕໍ່ທໍ່ມາລົງທໍ່ນີ້ຫາ ແຕ່ວ່າເຮົາບໍ່ມີງົບ ເຮົາບໍ່ມີອັນທຶນຊື້ທໍ່ເນາະ ຊື້ທໍ່ຊື້ຫຼາຍຢ່າງຫັ້ນແຫຼະ ກໍເລີຍຕັດສິນໃຈວ່າບໍ່ເຮັດແລ້ວທຸກຄົນເອີຍເນາະ ເຮັດແບບຄົນຢູ່ໃນໝູ່ບ້ານນີ້ເຮັດຊະ ເຮັດແບບງ່າຍໆຊະເນາະ. ຖ້າວ່າມື້ໜ້າເຮົາມີງົບ ເຮົາຈັ່ງເຮັດໃໝ່ເນາະ ມີງົບມີທຸກຢ່າງຫັ້ນແຫຼະທຸກຄົນເອີຍເນາະ ມີງົບຫຼາຍນະ ເຮົາຊິເຮັດອັນບ່ອນໃໝ່ອີກ ຊິເຮັດບ່ອນເທິງອີກເນາະ. ສ່ວນໂຕນີ້ນະ ຊິເຮັດຊົ່ວຄາວເອົາ. ນີ້ພໍ່ເຮົາຕັດເສົາລຽບຮ້ອຍແລ້ວທຸກຄົນເອີຍເນາະ. ມື້ນີ້ເປັນຊ່າງທຸກຄົນເນາະ ເຮົາຊິມຸງຫຼັງຄາມື້ນີ້ນະ ບໍ່ຮູ້ມັນຊິອອກເປັນແບບໃດເນາະ ກະເບິ່ງໄປນຳກັນຫັ້ນແຫຼະທຸກຄົນເນາະ. ນະກີ້ ຜົວສາວບໍ່ກັບບ່າວນ້ອຍເນາະ ມາມື້ນີ້ ມາເບິ່ງ ແລ້ວກໍມາຊ່ວຍເຮົາເລັກນ້ອຍທຸກຄົນ. ເມືອງປະບົກບົກ ເອົາໄປເກືອ ເກືອ ເກືອ ເກືອບະຍະນັ້ນ ລະຍະເບິ່ງເກືອປານນັ້ນ. ຜົວສາວບໍ່ຊ່ວຍເຮົາແລ້ວທຸກຄົນເອີຍເນາະ ເຫັນວ່າເຮົາຂຶ້ນບໍ່ເປັນທຸກຄົນເອີຍເນາະ ລາວກໍເລີຍມາຊ່ວຍຕອກໃຫ້ນະ. ເບິດແລ້ວ ກິນໄຂ່ກັບປາກະປ໋ອງ ເບິດແລ້ວ ບໍ່ໄດ້ໄປຫາກິນເນາະ. ໂອ້ ໝວກ ເອົາໄນ ໝວກເຕັດ. ເອົາກາງເກງ ມັນຜິດວິທີເມື່ອກີ້ນີ້ທຸກຄົນເນາະ ເຮັດຜິດພາດນະ ກໍເລີຍມາເບິ່ງຂອງເຂົາເຈົ້ານະ ເຮັດ ກໍເລີຍມາມ້າງອອກ. ເຈົ້າກາງເກງຈອນເດີຕະວັນ ຈອນເດີຕະວັນເກ ຕາ ສຳເລັດນະແມ່ນ. ພໍແລ້ວ ດຽວເຮົາຍັງຊິໄປຕັດໄມ້ ແລ້ວກະຊິເຮັດຕໍ່ເນາະ. ໂອ້ຍ ຂອບໃຈເດີ ພໍ່ສາວບໍ່. ຄວາມງາມເນາະທຸກຄົນ. ນ້ຳຈິດນ້ຳໃຈຜົວສາວບໍນະ ເຫັນເຮົາເຮັດກັບພໍ່ເນາະ ກໍເລີຍມາຊ່ວຍທຸກຄົນເອີຍເນາະ. ເຮັດຕໍ່ບໍ່ໄດ້ແລ້ວທຸກຄົນເອີຍເນາະ ຝົນຕົກ. ຝົນຕົກກໍເຮັດໄດ້ທຸກຄົນ ແຕ່ວ່າມັນມື່ນນະເນາະ ຢ້ານມັນມື່ນແລະມັນອັນຕະລາຍ ກໍເລີຍເຊົາເນາະ. ເຊົາຝົນຕົກກ່ອນຈຶ່ງເຮັດຕໍ່ທຸກຄົນເອີຍ. ເຮັດບໍ່ໄດ້ແລ້ວ ມື້ນີ້ຝົນຕົກ. ລາວຕອກໃຫ້ເຮົາລຽບຮ້ອຍທຸກຄົນເອີຍເນາະ ລາວກໍເມືອແລ້ວບັດນີ້. ປ້າ ນ້ຳຈິດນ້ຳໃຈຜົວສາວບໍທຸກຄົນ ງາມອີ່ຫຼີເນາະ. ສົງສານເຂົາທຸກຄົນເອີຍເນາະ. ເຂົານະ ເຂົາຊິກິນກໍບໍ່ມີເນາະ ແຕ່ວ່າມີນ້ຳໃຈຊ່ວຍເຫຼືອນະ. ຖ້າໃຫ້ຝົນເຊົາຕົກກ່ອນທຸກຄົນເນາະ ຊິມຸງຫຼັງຄານະ. ຊິເຮັດຕໍ່ເນາະ ແຕ່ວ່າຕອນນີ້ເຮັດບໍ່ໄດ້ແລ້ວ ຝົນຕົກ. ເຮົາກະເຮັດແບບວິທີງ່າຍໆເນາະ ຖ້າວ່າເຮົາເຮັດແບບອື່ນນະ ມັນຍາກທຸກຄົນເອີຍເນາະ. ໜຶ່ງມາເຮົາບໍ່ມີງົບແດ່ ເຮົາກະເຮັດແບບງ່າຍໆເອົາ. ຝົນກະຕົກແລ້ວເອີຍ. ດຽວເຮົາຊິປິດຄລິບກ່ອນທຸກຄົນ. ຂໍຂອບຄຸນເດີທີ່ກົດຕິດຕາມ ແລະ ຮັບຊົມ. ຝາກກົດໄລກົດແຊເພື່ອເປັນກຳລັງໃຈໃຫ້ແດ່. ແລ້ວພົບກັນໃໝ່ EP ໜ້າ. ສຳລັບ EP ນີ້ລາໄປກ່ອນ. ສະບາຍດີເດີ. ໄປກ່ອນ.